ເດັກສາວບ້ານນອກ ທໍເຮືອຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່ ຫຍິບດິນໃສ່ຫົວແລ້ວກ້າວຕໍ່ ຜ່ານ ມ ໂບກມືອາໄລ. ຂອບຄຸນພວງມາໄລສວຍໆ ນະຄະ. หนูรู้ไหมนี่ว่าพวงมาลัยมันเป็นรูปอะไร? ສປປ ລາວຄ່ະ. ແຂວງໃດຄະ? ແຂວງສະຫວັນນະເຂດຄ່ະ. ຕະກີ້ກູເຄີຍໄປເອົາຜົວຢູ່ຫັ້ນຢູ່ຫາມຶງ. ໂອ້ຍ ໂອ້ຍ ມີຢູ່ສຸໝ່ອງສຸບ່ອນເນາະ. ແຂວງສະຫວັນນະເຂດ ອາຍຸເທົ່າໃດແລ້ວລູກ? 11 ປີແລ້ວຄ່ະ. 11 ປີ. ນ້ອງທິດາລາວ ຕອນນີ້ຮຽນໜັງສືຢູ່ບໍ່ລູກ? ຮຽນຢູ່ຄ່ະ. ວ່າ ກ ໄກ່ ໃຫ້ຟັງດູ. ກ ກາ. ເອົ້າ ເຈົ້າຂອງໄປເວົ້າໂລດ ຫຼານຊິເວົ້າຫຍັງບາດນີ້? ທ່ອງ ກ ໄກ່ ຮອດບ້ານເຂົາບໍ່ມີຮອດນກຫູກແລ້ວ. ກ ອະໄລລູກ? ກ ໄກ່ຄ່ະ. ກ ໄກ່. ບ ຫຍັງ? ບ ຫຍັງ? ບອແບ້. ນັ້ນເຫັນບໍ່? ເອົ້າ ເສຍກູບອກ. ວ່າຫຍັງເກາະ? ບອແບ້. ບອແບ້. ໂອ້ຍ ຈະມາບອກໃສ່ໜ້າແມ່ຍິງດຸຄັກແທ້ສູ. ອີ່ຫຼ້າ ຮູ້ບໍ່ວ່າມື້ນີ້ເປີດວົງສຽງວິຫົກນີ້ ພີ່ນ້ອງມາຈາກ ສປປ ລາວ ຫຼາຍແຮງ. ຂໍສຽງພີ່ນ້ອງເມືອງລາວແດ່ຄັບ. ມາຮອດແຕ່ມື້ວານພຸ້ນແໝ. ເພິ່ນມາຄັກຢູ່. ບອກຕາມຕົງນະ ນ້ອງທິດາລາວນະ ເປັນເດັກນ້ອຍທີ່ມີບຸນວາສະໜາແຮງເນາະ ພີ່ນ້ອງເນາະ. ໄດ້ເຂົ້າໄປຮ້ອງເພງຢູ່ໄທ ໄດ້ເຂົ້າໄປເປັນລູກບຸນທຳຂອງຄົນໄທເນາະ. ບອກຕາມຕົງເລີຍວ່າ 1 ໃນ 1000 ເນາະ ພີ່ນ້ອງເນາະ. ເດັກນ້ອຍລາວນີ້ກໍຫຼາຍຄົນແຮງ ຫຼາຍຮ້ອຍຫຼາຍພັນຄົນ ແຕ່ບໍ່ໄດ້ມີໂອກາດຄືນ້ອງທິດາລາວເດ້ພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າກ່ອນນອນເດີພີ່ນ້ອງມື້ນີ້. ຄົນນ້ອຍກໍຫຼັບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໃຫ້ແມ່ຕົບຕູດນອນລົງຢາເດ້ເນາະພີ່ນ້ອງ. ຄົນນ້ອຍນະຊິເປັນນິໄສແບບວ່າກ່ອນນອນນະ ຕ້ອງໃຫ້ແມ່ຕົບກົ້ນເນາະພີ່ນ້ອງ. ຖ້າຫາກບໍ່ຕົບຕູດນີ້ຄືບໍ່ຫຼັບເນາະພີ່ນ້ອງເນາະ. ພໍຕົບຕູດແຄ່ນັ້ນແຫຼະຫຼັບເນາະພີ່ນ້ອງ. ພໍລູກຫຼັບປຸບ ແມ່ກໍຖືໂອກາດມາຖ່າຍຄລິບທັນທີເນາະພີ່ນ້ອງເນາະ. ຕອນກາງເວັນກໍບໍ່ໄດ້ຖ່າຍເນາະພີ່ນ້ອງ ມາຖ່າຍຍາມມື້ຄືນ. ສາວຫຼ້າກໍມີເລື່ອງລາວຂອງນ້ອງທິດາລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ເກາະຕິດນ້ອງທິດາລາວນະຊ່ວງນີ້ ແມ້ກະທັ່ງກ່ອນນອນກໍຕ້ອງມາເວົ້າມາຄຸຍເນາະພີ່ນ້ອງ ເພາະວ່າເລື່ອງນ້ອງທິດາລາວນະຕອນນີ້ກຳລັງເປັນກະແສເນາະ ກຳລັງໂດ່ງດັງເນາະພີ່ນ້ອງເນາະ. ນ້ອງທິດາລາວກໍເປັນເດັກນ້ອຍລາວທີ່ໄປເປັນສິນລະປິນຢູ່ຝັ່ງໄທເນາະພີ່ນ້ອງ ໄປຢູ່ທີ່ຄ້າຍເພງຂອງພໍ່ຄູ ຄູສີວິໄລນັ້ນເອງເນາະພີ່ນ້ອງ ຢູ່ໃນນາມວ່ານ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ພໍ່ຄູເພິ່ນກະໄດ້ຮັບນ້ອງໄປເປັນລູກບຸນທຳເນາະພີ່ນ້ອງ ແລ້ວກະໄດ້ສົ່ງເສຍໃຫ້ຮຽນຢູ່ຝັ່ງໄທໄປເລີຍເນາະພີ່ນ້ອງເນາະ. ບອກຕາມຕົງນະ ນ້ອງທິດາລາວນະເປັນເດັກນ້ອຍທີ່ມີບຸນວາສະໜາແຮງເນາະພີ່ນ້ອງເນາະ ໄດ້ເຂົ້າໄປຮ້ອງເພງຢູ່ໄທ ໄດ້ເຂົ້າໄປເປັນລູກບຸນທຳຂອງຄົນໄທເນາະ. ບອກຕາມຕົງເລີຍວ່າ 1 ໃນ 1000 ເນາະພີ່ນ້ອງເນາະ. ເດັກນ້ອຍລາວນີ້ກໍຫຼາຍຄົນແຮງ ຫຼາຍຮ້ອຍຫຼາຍພັນຄົນ ແຕ່ບໍ່ໄດ້ມີໂອກາດຄືນ້ອງທິດາລາວເດ້ພີ່ນ້ອງ. ນ້ອງທິດາລາວນີ້ບອກເລີຍວ່າ ນ້ອງມີໂອກາດເນາະ ມີບຸນວາສະໜາ ໄດ້ຜູ້ອຸປະຖຳຄ້ຳຊູແບບດີຢ້ຽມເນາະພີ່ນ້ອງເນາະ. ຄືຢ່າງພໍ່ຄູ ຄູສີວິໄລເນາະພີ່ນ້ອງ ເພິ່ນກໍເປັນນັກແຕ່ງເພງ ໃນອະດີດເພິ່ນກໍເປັນນັກຮ້ອງເນາະພີ່ນ້ອງ. ນະຕອນນີ້ເພິ່ນກໍເປັນເຈົ້າຂອງຄ້າຍເພງ ຄູສີວິໄລນັ້ນເອງເນາະພີ່ນ້ອງເນາະ. ນ້ອງທິດາລາວນີ້ອາຍຸແຄ່ 11 ປີເນາະພີ່ນ້ອງ ແຕ່ວ່າຄວາມສາມາດນີ້ເຕັມປ່ຽມເນາະພີ່ນ້ອງ. ສຳນຽງການຮ້ອງຂອງນ້ອງບອກເລີຍວ່າມີປະສິດທິພາບແຮງເນາະ. ການຂັບຮ້ອງຂັບລຳນີ້ບອກເລີຍວ່າມ່ວນ ແບບວ່າເປັນເອກະລັກຂອງເຈົ້າຂອງເນາະພີ່ນ້ອງເນາະ. ສາວຫຼ້າມີຄວາມຮູ້ສຶກວ່າເດັກນ້ອຍຄົນນີ້ນີ້ຫາ ຊິໄປໄດ້ໄກກວ່ານີ້ເນາະ. ແຄ່ໄວ 11 ປີຫັ້ນນະພີ່ນ້ອງ ແຕ່ວ່ານ້ອງນີ້ຫາ ສາມາດແບບສ້າງລາຍໄດ້ໃຫ້ເຈົ້າຂອງແບບມາກມາຍກ່າຍກອງເນາະ. ແຄ່ປ່ອຍເພງໄປບໍ່ພໍເທົ່າໃດຫັ້ນນະພີ່ນ້ອງ ແຕ່ວ່ານ້ອງກະສາມາດແບບວ່າໄດ້ຍອດວິວຫຼາຍເນາະ. ຄືຢ່າງເພງຂອງນ້ອງກະຊິງເກິ້ນແລກກະຄືເພງຫອບຝັນຂ້າມໂຂງເນາະພີ່ນ້ອງ. ເປັນເນື້ອເພງທີ່ກິນໃຈແຮງເນາະພີ່ນ້ອງເນາະ ເຮັດໃຫ້ນ້ອງແບບໂດ່ງດັງ ແລ້ວກະເຮັດໃຫ້ນ້ອງເປັນທີ່ຮູ້ຈັກເນາະ ບໍ່ວ່າຊິຢູ່ຝັ່ງໄທ ບໍ່ວ່າຊິຢູ່ຝັ່ງລາວເນາະພີ່ນ້ອງ. ນ້ອງກະໄດ້ໄປຂຶ້ນເວທີມາຫຼາຍເວທີແລ້ວເນາະພີ່ນ້ອງ ແລ້ວກະໄດ້ມາໄລນ້ຳໃຈຈາກພໍ່ໆແມ່ໆ FC ແບບຫຼາຍແຮງເນາະພີ່ນ້ອງເນາະ. ສາວຫຼ້າກະເຫັນນ້ອງມີຄວາມຝັນຢາກມີບ້ານຢາກມີລົດໃຫ້ພໍ່ໃຫ້ແມ່ຫັ້ນນະພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່າເດັກນ້ອຍຄົນນີ້ສາມາດເຮັດໄດ້ເນາະ ແລ້ວກໍເຮັດໄດ້ໄວນຳເນາະພີ່ນ້ອງ. ແຄ່ໄວ 11 ປີ ແຕ່ວ່ານ້ອງມີຄວາມສາມາດຂະໜາດນີ້ຫັ້ນນະພີ່ນ້ອງ ຫາເງິນໄດ້ເປັນກອບເປັນກຳເນາະ. ກໍຄືແບບວ່າເພງຫອບຝັນຂ້າມໂຂງນີ້ຫະ ເພິ່ງຊິປ່ອຍອອກໄປເນາະພີ່ນ້ອງ ແຕ່ວ່າສາມາດໂກຍລາຍໄດ້ໃຫ້ນ້ອງແບບມະຫາສານຫັ້ນນະພີ່ນ້ອງເນາະ. ເວົ້າຕາມຕົງນະວ່າຄົນໄທນະ ເພິ່ນເປັນຄົນທີ່ໃຫ້ໂອກາດຄົນເນາະ ບໍ່ວ່າຊິເປັນຊົນຊາດໃດກໍຕາມ ຖ້າຫາກວ່າມີຄວາມສາມາດ ເຂົາເຈົ້າໃຫ້ໂອກາດເນາະພີ່ນ້ອງເນາະ. ຄືຢ່າງນ້ອງທິດາລາວນີ້ແຫຼະ ເປັນຄົນສັນຊາດລາວ ແຕ່ວ່າທາງຝັ່ງໄທ ທາງພີ່ນ້ອງໄທເພິ່ນໃຫ້ໂອກາດເນາະພີ່ນ້ອງເນາະ. ເວົ້າຕາມຕົງນະ ນ້ອງທິດາລາວນີ້ຫະ ຖ້າຫາກວ່າບໍ່ບອກວ່ານ້ອງເປັນຄົນລາວນີ້ ສາວຫຼ້າບໍ່ເຊື່ອເລີຍເດ້ວ່ານ້ອງເປັນຄົນລາວ ເພາະວ່າການເວົ້າການຈາຂອງນ້ອງນະ ຊິອອກໄປທາງຝັ່ງໄທເນາະ. ສຳນຽງຊິອອກເປັນສຳນຽງຄົນອີສານເວົ້າຫັ້ນນະພີ່ນ້ອງ. ແລ້ວກະບວກກັບນ້ອງມີກິລິຍາມາລະຍາດແບບອ່ອນນ້ອມຖ່ອມໂຕຫັ້ນນະ ຮູ້ຈັກກາບຮູ້ຈັກໄຫວ້ເນາະພີ່ນ້ອງ. ແບບການເວົ້າການຈາກະແບບວ່າເປັນຄົນແບບລ່າເລີງເນາະພີ່ນ້ອງເນາະ. ແຮ່ງຊ່ວງນ້ອງຮ້ອງເພງນະ ນ້ຳສຽງນ້ອງນະແບບວ່າໄພເລາະແຮງເນາະ ອອກສຳນຽງແບບໝໍລຳເນາະພີ່ນ້ອງ. ເປັນໝໍລຳໂຕນ້ອຍເນາະພີ່ນ້ອງ ບອກເລີຍວ່າເປັນດາວດວງໃໝ່ຂອງປະເທດໄທເນາະພີ່ນ້ອງເນາະ. ສາວຫຼ້າກະໃນຖານະທີ່ເປັນຄົນລາວເນາະ ສາວຫຼ້າກະດີໃຈ ແລ້ວກະປາບປື້ມ ດີໃຈແທນນ້ອງເນາະ ແທນພໍ່ແມ່ນ້ອງ ທີ່ນ້ອງມີຄວາມສາມາດຂະໜາດນີ້ຫັ້ນນະ. ແລ້ວກະຕ້ອງຂໍຂອບຄຸນປະເທດໄທ ຂອບຄຸນຄົນໄທ ຂອບຄຸນພໍ່ຄູ ຄູສີວິໄລເນາະ ທີ່ເຫັນໃນຄວາມສາມາດຂອງນ້ອງ ແລ້ວກະພານ້ອງໄປປັ້ນເປັນສິນລະປິນຫັ້ນນະ. ນະຕອນນີ້ຍອດວິວຂອງນ້ອງກະປາໄປແລ້ວ 1,670,000 ວິວແລ້ວເນາະພີ່ນ້ອງ. ແລ້ວກະເຮັດໃຫ້ນ້ອງມີງານແບບວ່າຕາມມາຫຼາຍງານເນາະພີ່ນ້ອງເນາະ. ບອກເລີຍນະວ່າງານນະເຂົ້າລັວໆເນາະພີ່ນ້ອງ. ນະຕອນນີ້ນ້ອງປັງແຮງເນາະພີ່ນ້ອງເນາະ. ແລ້ວກະສາວຫຼ້າເຫັນໃນຄວາມຮັກຂອງຄົນໄທທີ່ມີໃຫ້ນ້ອງເນາະ. ບໍ່ວ່າຊິເປັນພໍ່ໆແມ່ໆ FC ເນາະ ບໍ່ວ່າຊິເປັນຕາມຄອມເມັນເນາະພີ່ນ້ອງ. ສາວຫຼ້າເຂົ້າໄປອ່ານໃນຄອມເມັນ ແຕ່ລະຄອມເມັນນີ້ບອກເລີຍວ່າ ມີແຕ່ຄວາມເອັນດູ ມີແຕ່ຄວາມວ່າໃຫ້ກຳລັງໃຈເນາະ ມີແຕ່ຄຳວ່າຮັກນ້ອງຫັ້ນນະ. ສາວຫຼ້າເຫັນກະ ໂອ້ຍເນາະ ແບບວ່າໄທລາວນີ້ຫະ ໃຊ້ຄຳວ່າເປັນບ້ານພີ່ເມືອງນ້ອງ ເປັນບ້ານໃກ້ເຮືອນຄຽງ ເປັນຍາດພີ່ນ້ອງ ເປັນມິດສະຫາຍທີ່ດີຕໍ່ກັນເນາະພີ່ນ້ອງ. ຄ້າຍໆວ່າເຂົາເຈົ້າສະໜັບສະໜູນຄົນລາວຕະຫຼອດເນາະພີ່ນ້ອງ. ບໍ່ວ່າຊິເປັນເລື່ອງໃດກໍຕາມ ຄົນໄທຊິສະໜັບສະໜູນເນາະພີ່ນ້ອງເນາະ. ຢ່າງເຊັ່ນ ຢູທູບເບີລາວເນາະພີ່ນ້ອງ ບໍ່ວ່າແຕ່ຊ່ອງໃດ ທຸກຊ່ອງຕ້ອງມີຄົນໄທເປັນ FC ເນາະພີ່ນ້ອງ. ເປັນຕົ້ນຄືຊ່ອງສາວຫຼ້າເນາະ ໃຊ້ຄຳວ່າ 95 96 ເປີເຊັນນີ້ ຄືເປັນພີ່ນ້ອງ FC ຝັ່ງໄທເນາະ ທີ່ຄອຍສະໜັບສະໜູນ ທີ່ຄອຍຊັບພອດ ທີ່ຄອຍເບິ່ງຄລິບ ຄອຍເບິ່ງໂຄສະນາສາວຫຼ້າເນາະພີ່ນ້ອງ. ຈົນທຸກມື້ນີ້ສາວຫຼ້າກະກ້າວເຂົ້າມາຢູ່ໃນ 30,000 ຊັບສະໄຄຣບ໌ແລ້ວເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນພໍ່ໆແມ່ໆ ຂອບຄຸນພີ່ໆ FC ທັງຫຼາຍເດີ ທີ່ຄອຍຕິດຕາມ ທີ່ຄອຍສະໜັບສະໜູນສາວຫຼ້າເນາະພີ່ນ້ອງເນາະ. ສາວຫຼ້າເຊື່ອເຫຼືອເກີນວ່າຄົນໄທເປັນມິດແທ້ຕໍ່ຄົນລາວເນາະ ແລ້ວກໍເຊື່ອວ່າຄົນໄທຮັກຄົນລາວກວ່າຄົນອື່ນເນາະພີ່ນ້ອງ. ສັງເກດໄດ້ຈາກການເຮັດງານເຮັດການຄືກັນເນາະພີ່ນ້ອງ ເພາະວ່າຄົນໄທນະ ເຂົາເຈົ້າຊິໃຫ້ໂອກາດຄົນລາວຕະຫຼອດເລີຍເນາະ. ເວົ້າແລ້ວກໍໃຫ້ໂອກາດຄົນລາວກ່ອນຄົນອື່ນເນາະພີ່ນ້ອງ. ຢ່າງເຊັ່ນການເຂົ້າໄປວີຊາທ່ອງທ່ຽວເນາະ ຊາດອື່ນນະຊິໄດ້ແຄ່ 14 ມື້ ຊິໄດ້ແຄ່ 1 ເດືອນຫັ້ນນະ. ສ່ວນຄົນລາວຫາໄດ້ 2 ເດືອນເນາະພີ່ນ້ອງເນາະ. ສາວຫຼ້າເຫັນໃນຄວາມຮັກຂອງຄົນໄທທີ່ມີຕໍ່ຄົນລາວເນາະ ແບບວ່າເຂົາເຈົ້າຫວັງດີຕໍ່ຄົນລາວຕະຫຼອດເນາະພີ່ນ້ອງ ເພາະວ່າເຂົາເຈົ້າຄິດວ່າຄົນລາວເປັນຍາດພີ່ນ້ອງ ເປັນບ້ານພີ່ເມືອງນ້ອງເນາະພີ່ນ້ອງເນາະ. ຄືຢ່າງນ້ອງທິດາລາວນີ້ແຫຼະພີ່ນ້ອງ ເຂົ້າໄປເປັນສິນລະປິນຢູ່ຝັ່ງໄທ ແຕ່ວ່າໄດ້ຮັບໂອກາດມາກມາຍກ່າຍກອງຈາກຄົນໄທເນາະພີ່ນ້ອງ. ພໍ່ໆແມ່ໆ FC ກໍພ້ອມທີ່ແບບວ່າຊັບພອດນ້ອງຫັ້ນນະ. ສັງເກດໄດ້ຈາກມາໄລນ້ຳໃຈຂອງພໍ່ໆແມ່ໆ FC ຢູ່ທາງໜ້າເວທີເນາະ ແບບວ່າເນາະ ມອບໃຫ້ນ້ອງແບບມາກມາຍກ່າຍກອງເນາະພີ່ນ້ອງ. ຄືຢ່າງນ້ອງໄປຂຶ້ນເວທີສຽງວິຫົກລ່າສຸດ ຫວ່າງວັນທີ 3 ເນາະພີ່ນ້ອງ ນ້ອງກໍໄດ້ມາໄລຈາກພໍ່ໆແມ່ໆ FC ນີ້ເປັນແສນເນາະພີ່ນ້ອງເນາະ. ສາວຫຼ້າໄດ້ຍິນ FC ບອກວ່າບໍ່ແມ່ນແຄ່ຫຼັກແສນເດີ ເພິ່ນວ່າລວມໆແລ້ວເກືອບ 200,000 ເນາະພີ່ນ້ອງ. ແບບວ່າອາຍຸແຄ່ນີ້ຫັ້ນນະ ແບບຫາເງິນໄດ້ເປັນກອບເປັນກຳເນາະພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່າອີກບໍ່ດົນນ້ອງຊິກັບໄປສ້າງບ້ານໃຫ້ພໍ່ກັບແມ່ ກັບໄປຊື້ລົດໃຫ້ພໍ່ກັບແມ່ເນາະ. ໃນໄວແຄ່ 11 ປີຫັ້ນນະພີ່ນ້ອງ ແບບຄວາມສາມາດນ້ອງນີ້ເຕັມປ່ຽມເນາະພີ່ນ້ອງ. ສາວຫຼ້າເຊື່ອວ່ານ້ອງທິດາລາວນີ້ຊິພັດທະນາໄປໄດ້ດີກວ່ານີ້ເນາະພີ່ນ້ອງເນາະ. ບໍ່ວ່າຊິເປັນການຮ້ອງເພງ ບໍ່ວ່າຊິເປັນກິລິຍາມາລະຍາດ ບໍ່ວ່າຊິເປັນທຸກໆດ້ານໃນໂຕນ້ອງຫັ້ນນະ ນ້ອງພ້ອມພັດທະນາເນາະ. ແລ້ວກໍບວກກັບວ່າມີຜູ້ປົກຄອງທີ່ດີຫັ້ນນະພີ່ນ້ອງ. ຄືຢ່າງພໍ່ຄູ ຄູສີວິໄລ ເພິ່ນກະ ຊິຄອຍແນະນຳແຕ່ເລື່ອງດີໆໃຫ້ເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮັກທີ່ສາວຫຼ້າສຳຜັດໄດ້ຈາກຄົນໄທເນາະ ທີ່ມີຕໍ່ນ້ອງທິດາລາວ. ບໍ່ແມ່ນສະເພາະແຕ່ນ້ອງທິດາລາວເດີ ທີ່ຄົນໄທມີຄວາມຮັກໃຫ້. ສາວຫຼ້າເຊື່ອວ່າຄົນໄທຮັກຄົນລາວທຸກຄົນເນາະ ພີ່ນ້ອງເນາະ. ສາວຫຼ້າຢາກເຫັນມິດໄມຕີທີ່ດີແບບນີ້ຕະຫຼອດໄປເນາະ ພີ່ນ້ອງ. ຢາກໃຫ້ລາວກັບໄທມີມິດໄມຕີທີ່ດີຕໍ່ກັນແບບນີ້ຕະຫຼອດໄປເນາະ. ວ່າສາວຫຼ້າເຫັນແລ້ວ ສາວຫຼ້າມີຄວາມຮູ້ສຶກແບບດີໃຈ ປຶ້ມປີຕິເນາະ. ພີ່ນ້ອງສອງຝັ່ງໂຂງຂອງເຮົາບໍ່ຖິ້ມກັນເນາະ ພີ່ນ້ອງເນາະ. ອັນນີ້ກໍຄືມິດໄມຕີຂອງລາວກັບໄທເນາະ ພີ່ນ້ອງ. ລາວກັບໄທໃຊ້ຄຳວ່າບ້ານພີ່ເມືອງນ້ອງ ໃຊ້ຄຳວ່າພີ່ນ້ອງເນາະ. ມິດແທ້ ມິດທີ່ດີຕໍ່ກັນເນາະ ພີ່ນ້ອງ. ຢາກໃຫ້ເປັນແບບນີ້ຕະຫຼອດໄປເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.